ເຈັດ ແປດ ເກົ້າ ສິບ. ນັບເລກແຕ່ 1 ເຖິງ 10. ໜຶ່ງ ໜຶ່ງ ສອງ ສອງ ສາມ ສາມ ສີ່ ສີ່ ຫ້າ ຫ້າ ຫົກ ຫົກ ເຈັດ ເຈັດ ແປດ ແປດ ເກົ້າ ເກົ້າ ສິບ ສິບ. ສະບາຍ ສະບາຍດີ ສາວຄູ ສະບາຍດີ. ວັນນີ້ນ້ອງຝ້າຍຊິມາສະແດງເປັນນາຍຄູ. ຕໍ່ໄປແມ່ນລູກສົນຕໍ່ໃນກຸ່ມຂອງກັນເດີ. ນີ້ນ້ອງຝ້າຍຊິມາສະແດງເປັນນາຍຄູ. ນີ້ຊິມາຕໍ່ຄູໂຟກັສເດີ. ນັບເລກແຕ່ 1 ເຖິງ 10. ນັກຮຽນທຸກຄົນຟັງນາຍຄູເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສິບ. ແລ້ວບັດນີ້ມາເທີດ. ສາມ ສີ່ ຫ້າ ເຈັດ ແປດ ເກົ້າ ສະບາຍດີ ມື້ນີ້ທ່ານໝໍວ່າເປັນຜູ້ຊ່ວຍ ເປັນຈັ່ງໃດ ເປັນໄຂ້ເປັນຫວັດກັນບໍ່? ສະບາຍດີ. ເຈັບທ້ອງ ໄດ້ກິນອາຫານບໍ່? ກິນ ກິນຫຼາຍ ຫຼາຍ ກິນອາຫານເຜັດບໍ່? ກິນຊີ້ນ ກິນເຂົ້າຈີ່ ແລ້ວກໍກິນໂອວັນຕິນ ກິນພ້ອມກັນໝົດເລີຍ ກິນພ້ອມກັນເຮັດໃຫ້ເຈັບທ້ອງ. ນ້ຳເຢັນບໍ່? ວາງແຮງລູກ. ຕໍ່ໄປ ກວດຕໍ່ໄປເລີຍ ນ້ຳເຢັນ ກວດຕໍ່ໄປເລີຍລູກ. ຄົນປະຕິບັດ ອາຫານ ຫົວອາຫານ ຫົວອາຫານ ປາຍອາຫານ ຫົວ ແມ່ນ ກຳລັງຫັນ ຊ້າຍຫັນ ຊ້າຍຫັນ ໄປໜ້າ ໄປເບື້ອງຊ້າຍ ສາມເກົ້ານາທີ. ສາມ ສີ່ ຫ້າ ຫົກ ເຈັດ ແປດ ສອງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ໄດ້ ບໍ່ໄດ້ເດີ ບໍ່ມີເດີ. ກັບຫຼັງຫັນ ເຂົ້າໃຈບໍ່? ຄຳສັ່ງກັບຫຼັງຫັນກໍຄື ແນະນຳຕີນ ເພາະວ່າເວລາເຮົາຊິຫັນໃສ່ຕີນແບບໃດ ເຮົາຕ້ອງແນະນຳຕີນເດັກນ້ອຍ. ກໍເລີຍແຈ້ງວ່າ ແນະນຳເດັກເບິ່ງ ແຈ້ງວ່າ ເອົາປີນ ອັນສຸດທ້າຍຫັ້ນເດ້ ມັນຊິແຈ້ງຕື່ມແມ່ນບໍ່? ຊ້າຍ ຫັນໄປທາງນີ້ ແລ້ວຈະມາຂຶ້ນມາ. ບາດ ຜິດແອວເລີຍ.